ເຄ ສະບາຍດີ. ມື້ນີ້ຈະມານຳສະເໜີກ່ຽວກັບວ່າ ລັກສະນະ ຫຼື ເອກະລັກສະເພາະຂອງກົດໝາຍອາຍາແມ່ນຫຍັງ ແລະ ອາຍາ ແລະ ແພ່ງແຕກຕ່າງກັນຄືແນວໃດນະ? ເປັນແນວໃດນັ້ນ ກະຮັບຟັງໄປນຳກັນ. ສຳລັບບັນຫາທີໜຶ່ງກໍຄື ເອກະລັກ ຫຼື ລັກສະນະສະເພາະຂອງກົດໝາຍອາຍາ ກໍຄືເນື່ອງມາຈາກວ່າກົດໝາຍອາຍາເປັນກົດໝາຍທີ່ກຳນົດໂທດທີ່ຈະລົງໃສ່ບຸກຄົນ ມັນຈະແຕະຕ້ອງ ຫຼືວ່າກະທົບກະເທືອນຕໍ່ຊີວິດ, ສຸຂະພາບ, ສິດເສລີພາບ, ຊັບສິນຂອງບຸກຄົນ. ສະນັ້ນມັນຈຶ່ງມີລັກສະນະພິເສດ ຕ່າງຈາກກົດໝາຍອື່ນ ເຊັ່ນວ່າ ຕ່າງຈາກກົດໝາຍແພ່ງ, ກົດໝາຍການປົກຄອງ, ກົດໝາຍທຸລະກິດອື່ນໆນັ້ນນະ. ເຊິ່ງເຮົາຈະເຫັນຈາກບົດບັນຍັດມາດຕາ 2 ຂອງກົດໝາຍອາຍາ ໄດ້ກຳນົດວ່າ ບຸກຄົນຜູ້ໃດຈະມີຄວາມຮັບຜິດຊອບທາງອາຍາ ແລະ ຈະຖືກລົງໂທດທາງອາຍາໄດ້ ກໍຕໍ່ເມື່ອວ່າບຸກຄົນຜູ້ນັ້ນຫາໄດ້ກະທຳຜິດໂດຍເຈດຕະນາ ຫຼື ບໍ່ລະມັດລະວັງ, ເຊິ່ງການກະທຳດັ່ງກ່າວນັ້ນເປັນການກະທຳທີ່ເປັນອັນຕະລາຍຕໍ່ສັງຄົມ. ເຊິ່ງການກະທຳນັ້ນໄດ້ກຳນົດໄວ້ຢູ່ໃນກົດໝາຍອາຍາ. ສະນັ້ນເຮົາມາພິຈາລະນາມາດຕາ 2 ນີ້ເປັນຫຼັກການສາກົນ, ເປັນຫຼັກການຂອງກົດໝາຍອາຍາວ່າ ໃນເມື່ອທີ່ວ່າບຸກຄົນຜູ້ໃດຜູ້ໜຶ່ງຈະໄດ້ຮັບຜິດຊອບທາງອາຍາ ກໍໝາຍຄວາມວ່າ ບຸກຄົນຜູ້ໃດຜູ້ໜຶ່ງ ໝາຍຄວາມວ່າ ຕ້ອງແມ່ນບຸກຄົນທີ່ຜູ້ກະທຳຜິດເທົ່ານັ້ນ ທີ່ຈະໄດ້ຮັບຜິດຊອບທາງອາຍາ, ຈະໄດ້ຮັບໂທດທາງອາຍາ ຖ້າຫາກວ່າຫາກກະທຳໂດຍເຈດຕະນາ ຫຼື ບໍ່ລະມັດລະວັງ. ຖ້າແມ່ນຜູ້ອື່ນ ເປັນບໍ່ໄດ້ເດັດຂາດ. ເອົາ ຕົວຢ່າງວ່າ ກ ໄກ່ ເປັນລູກຂອງ ຂ ໄຂ່, ກ ໄກ່ນີ້ໄດ້ໄປຂ້າ ຂ ໄຂ່ ເສຍຊີວິດຊະ ເສຍຊີວິດຊະ ແລ້ວ ຂ ໄຂ່ ອີ່ຕົນລູກ ແລ້ວ ຂ ໄຂ່ ມາຂໍວ່າ ໃຫ້ຂ້ອຍໄປເຂົ້າຄຸກຊະ ແທນລູກ ເພາະອີ່ຕົນລູກ ແມ່ນບໍ່ໄດ້ເດັດຂາດ. ອັນນີ້ແຫຼະມາດຕາ 2 ໄດ້ກຳນົດວ່າ ບຸກຄົນຜູ້ໃດຈະມີຄວາມຮັບຜິດຊອບທາງອາຍາ ແລະ ຈະຖືກລົງໂທດທາງອາຍານັ້ນ ໄດ້ກໍຕໍ່ເມື່ອວ່າບຸກຄົນຜູ້ນັ້ນ ກ ເທົ່ານັ້ນ. ຂ ແມ່ນບໍ່ໄດ້, ຂ ເປັນພໍ່ ບໍ່ໄດ້ເດັດຂາດ, ຕ້ອງແມ່ນຜູ້ກ່ຽວເອງເທົ່ານັ້ນ. ແລະ ການກະທຳດັ່ງກ່າວນັ້ນ ຈະໄດ້ຮັບຜິດຊອບເມື່ອໄດ້ມີການກະທຳ ແລະ ການກະທຳນັ້ນຕ້ອງແມ່ນການກະທຳໂດຍເຈດຕະນາ ຫຼື ບໍ່ລະມັດລະວັງ. ສ່ວນການກະທຳດັ່ງກ່າວນັ້ນ ຕ້ອງໄດ້ກຳນົດໄວ້ໃນມາດຕາຂອງກົດໝາຍອາຍາເທົ່ານັ້ນ. ຖ້າວ່າບໍ່ໄດ້ກຳນົດໄວ້ໃນກົດໝາຍອາຍາ ຖືວ່າບໍ່ມີຄວາມຜິດ. ເຊັ່ນ ຫຼັກການຂອງກົດໝາຍອາຍາມາດຕາ 2 ເຮົາກໍສາມາດແຍກພິຈາລະນາໄດ້ດັ່ງນີ້ ເຊັ່ນວ່າ ຜູ້ກະທຳຜິດບໍ່ຕ້ອງຮັບຜິດຊອບ. ຜູ້ກະທຳຜິດບໍ່ຕ້ອງຮັບຜິດຊອບ ໃນເມື່ອທີ່ວ່າການກະທຳຂອງຕົນນັ້ນ ເຖິງວ່າຈະເປັນອັນຕະລາຍກໍຕາມ ແຕ່ວ່າບໍ່ໄດ້ກຳນົດໄວ້ໃນກົດໝາຍອາຍາ ພາກສະເພາະ ຖືວ່າບໍ່ຕ້ອງຮັບຜິດຊອບ. ອັນນີ້ແຫຼະ ຜູ້ກະທຳຜິດບໍ່ຕ້ອງຮັບຜິດຊອບ. ເຖິງວ່າການກະທຳນັ້ນຈະເປັນອັນຕະລາຍ, ຈະຄົບອົງປະກອບທາງອາຍາກໍຢ່າ, ກະວ່າໄດ້ຮັບຜິດຊອບ. ອັນນີ້ຄືຫຼັກການຂອງກົດໝາຍອາຍາ. ສະແດງວ່າຈະໄດ້ຮັບຜິດຊອບ, ຈະຖືກລົງໂທດໄດ້ກໍຕໍ່ເມື່ອບຸກຄົນຜູ້ນັ້ນຫາໄດ້ກະທຳໂດຍເຈດຕະນາ ຫຼື ບໍ່ລະມັດລະວັງ ແລະ ການກະທຳນັ້ນໄດ້ກຳນົດໄວ້ຢູ່ໃນກົດໝາຍອາຍາພາກສະເພາະເທົ່ານັ້ນ. ຖ້າວ່າບໍ່ໄດ້ກຳນົດ ຖືວ່າການກະທຳນັ້ນບໍ່ມີຄວາມຜິດທາງອາຍາ ແລະ ກໍຈະບໍ່ໄດ້ຮັບໂທດເນາະ. ບັນຫາທີສອງກໍຄື ກົດໝາຍອາຍາຈະຍ້ອນຫຼັງບໍ່ໄດ້. ກົດໝາຍອາຍາຈະຍ້ອນຫຼັງບໍ່ໄດ້. ເປັນຫຍັງ? ຕົວຢ່າງ ຍ້ອນຫຼັງບໍ່ໄດ້ກໍຄືວ່າ ຕົວຢ່າງວ່າ ກ ໄກ່ ວັນທີ 16 ກ ໄກ່ຕີໝາຂອງ ຂ ໄຂ່ຕາຍ ແລ້ວບໍ່ມີຄວາມຜິດ ເພາະບໍ່ມີກົດໝາຍ. ແຕ່ວັນທີ 17 ອອກກົດໝາຍວ່າ ຖ້າບຸກຄົນໃດຫາໄດ້ເຮັດໃຫ້ສັດຂອງຜູ້ອື່ນເສຍຊີວິດ ຖືວ່າຄົນນັ້ນຈະໄດ້ຮັບຜິດຊອບທາງອາຍາ. ແລ້ວຈະມາຍ້ອນຫຼັງ ເຮີ້ຍ ຊັ້ນ ວັນທີ 16 ນີ້ ກ ໄກ່ຫັ້ນນະ ຕີ ຂ ໄຂ່ຂອງ ຂ ໄຂ່ຫັ້ນຕາຍ ຈະເອົາກົດໝາຍໂຕນີ້ມາຍ້ອນຫຼັງລົງໂທດໃສ່ ກ ໄກ່ນີ້ ວັນທີ 16 ທີ່ວ່າຕີໝາຂອງ ຂ ໄຂ່ນີ້ຕາຍຫັ້ນນະ ມັນບໍ່ໄດ້ເດັດຂາດ. ອັນນີ້ຄືກົດໝາຍຫ້າມ ຫຼັກການຂອງກົດໝາຍອາຍາຫ້າມບໍ່ໃຫ້ຍ້ອນຫຼັງ. ວັນທີ 16 ນີ້ ເຖິງວ່າຈະຕີໝາຂອງ ຂ ໄຂ່ຕາຍກໍຢ່າ ເພາະບໍ່ມີກົດໝາຍກຳນົດວ່າການເຮັດໃຫ້ສັດຂອງຜູ້ອື່ນເສຍຊີວິດ ມັນຈະໄດ້ຮັບຜິດຊອບທາງອາຍາ. ແຕ່ວ່າວັນທີ 17 ນີ້ ອອກກົດໝາຍມາວ່າ ບຸກຄົນຜູ້ໃດຫາກເຮັດໃຫ້ສັດຂອງຜູ້ອື່ນເສຍຊີວິດ ຈະໄດ້ຮັບຜິດຊອບທາງອາຍາ. ແລ້ວຈະຍ້ອນຫຼັງໄປ ມື້ວານນີ້ຫັ້ນນະ ກ ໄກ່ຕີ ແລ້ວເອົາກົດໝາຍໂຕນີ້ຫັ້ນນະໄປນຳໃຊ້ ໃຊ້ມາດຕະການໄປລົງໂທດໃສ່ ກ ໄກ່ນີ້ ບໍ່ໄດ້ເດັດຂາດ. ແຕ່ຖ້າວ່າວັນທີ 17 ນີ້ອອກກົດໝາຍມາແນວນີ້ ບຸກຄົນຜູ້ໃດຫາກເຮັດໃຫ້ສັດຂອງຜູ້ອື່ນເສຍຊີວິດ ຖ້າວ່າ ກ ໄກ່ມາຕີມື້ນີ້ ກ ໄກ່ຕີໝາຂອງ ຂ ໄຂ່ຕາຍມື້ນີ້ ສະແດງວ່າ ກ ໄກ່ຕ້ອງໄດ້ຮັບຜິດຊອບທາງອາຍາ. ສົມມຸດວ່າກົດໝາຍອາຍາຍ້ອນຫຼັງບໍ່ໄດ້. ຫຼືວ່າຍົກຕົວຢ່າງຄືມາດຕາ 88 ເຊັ່ນດຽວກັນ. ເອົາ ຕົວຢ່າງ ສົມມຸດຊື່ໆເດີ ຕົວຢ່າງວ່າສົມມຸດເຂົ້າໃສ່ເນື້ອໃນ ຫຼືວ່າຫຼັກການໃຫ້ເຂົ້າໃຈເທົ່ານັ້ນ. ສົມມຸດວ່າມາດຕາ 88 ການຄາດຕະກຳ ບຸກຄົນຜູ້ໃດເຮັດໃຫ້ບຸກຄົນອື່ນເສຍຊີວິດໂດຍເຈດຕະນາ ຫຼືບໍ່ໂດຍເຈດຕະນາ ຈະຖືກລົງໂທດຕັດອິດສະຫຼະພາບ 10 ປີຫາ 15 ປີ. ຊັ້ນ ໃນເມື່ອທີ່ວ່າ ສົມມຸດວ່າວັນທີ 16 ນີ້ ມາດຕາ 88 ກຳນົດວ່າຈະຖືກລົງໂທດ 10 ປີຫາ 15 ປີ. ສະແດງວ່າ ຖ້າວ່າສົມມຸດວ່າ ກ ໄກ່ຕີ ຂ ໄຂ່ຕາຍໃນມື້ນີ້ ສະແດງວ່າ ກ ໄກ່ຕ້ອງໄດ້ຮັບໂທດຢູ່ໃນສ່ວນ 10 ປີຫາ 15 ປີເທົ່ານັ້ນ. ແຕ່ຖ້າສົມມຸດວັນທີ 20 ຫາກອອກກົດໝາຍວ່າ ມາດຕາ 88 ເຊັ່ນດຽວກັນ ກົດໝາຍວ່າ ຖ້າວ່າບຸກຄົນຜູ້ໃດເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາ ຈະໄດ້ຮັບໂທດ 20 ປີຫາ 30 ປີຫັ້ນນະ. ແລ້ວຈະມາຍ້ອນຫຼັງວ່າ ເອົາໂຕມາດຕາ ຫຼືເອົາໂທດທີ່ກຳນົດໃໝ່ນັ້ນ ມາລົງໃສ່ ກ ໄກ່ ທີ່ໄດ້ກະທຳຜິດໄປແລ້ວນັ້ນ ບໍ່ໄດ້ເດັດຂາດ. ອັນນີ້ແຫຼະຄືວ່າກົດໝາຍບໍ່ມີສິດຍ້ອນຫຼັງ ຫຼືວ່າຍ້ອນຫຼັງບໍ່ໄດ້. ອັນນີ້ຄືຫຼັກການນະ ໃຫ້ທຸກຄົນຕ້ອງເຂົ້າໃຈແນວນັ້ນ. ການຕີຄວາມໝາຍຕ້ອງເຄັ່ງຄັດ ສຳຄັນທີ່ສຸດເລີຍ ການຕີຄວາມໝາຍຕ້ອງເຄັ່ງຄັດ ເຄັ່ງຄັດທີ່ສຸດ ອາຍາ ການຕີຄວາມໝາຍຢ່າງເຄັ່ງຄັດ. ການຕີຄວາມໝາຍຢ່າງເຄັ່ງຄັດນີ້ ຈະນຳສະເໜີໃນຊົ່ວໂມງຕໍ່ໄປ ເພາະວ່າມັນຈະເປັນບົດໜຶ່ງ ແລະ ຈະເປັນຫົວຂໍ້ໜຶ່ງທີ່ສຳຄັນ. ເອົາ ຕົວຢ່າງວ່າ ຍະ ເຂົາເຈົ້າຂຽນວ່າຫ້າມ ຫ້າມຢຽບ. ເອົາ ສົມມຸດວ່າເຮົາໄປນະ ເຮົາບໍ່ຢຽບ ເອົາມືຕັ້ງ ເອົາຂານີ້ຕັ້ງຂຶ້ນ ເອົາມືນີ້ໄປຄືໄປນີ້ ຢຽບບໍ່ຫັ້ນນະ? ມາຮອດລະນອນກິ້ງໄປ ຢຽບບໍ່ຫັ້ນ? ນີ້ແຫຼະຄືການຕີຄວາມໝາຍຢ່າງເຄັ່ງຄັດນະ. ອັນນີ້ໃນຊົ່ວໂມງຕໍ່ໄປຈະມານຳສະເໜີຕໍ່. ສະນັ້ນຜິດບໍ່? ຖາມວ່າຜິດບໍ່? ຂະເຈົ້າຂຽນວ່າຫ້າມຢຽບຫຍ້າ ຈະຖືກປັບໃໝເທົ່ານີ້ເທົ່ານັ້ນ. ແຕ່ຖ້າໄປຮອດບໍ່ຢຽບ, ຢຽບຫຍ້າໝາຍຄວາມວ່າເອົາພື້ນຕີນ, ພື້ນຕີນວ່າຫຼັງຕີນ ຢຽບໄປ ແມ່ນບໍ່? ແຕ່ຖ້າໄປຮອດນອນກິ້ງໄປ ເອົາມືຕັ້ງຫຍ້າໄປນີ້ ຜິດບໍ່? ອັນນີ້ແຫຼະຄືສິ່ງທີ່ຕີຄວາມໝາຍຢ່າງເຄັ່ງຄັດ. ອັນນີ້ຄືທັງໝົດທັງມວນນີ້ຄືເອກະລັກສະເພາະຂອງກົດໝາຍອາຍາ. ສ່ວນອາຍາ ແລະ ແພ່ງແຕກຕ່າງກັນຄືແນວໃດ? ກົດໝາຍອາຍາ ແລະ ກົດໝາຍແພ່ງແຕກຕ່າງກັນຄືແນວໃດ? ເຊັ່ນວ່າ ກົດໝາຍອາຍາເປັນກົດໝາຍພາກລັດ ແລະ ກົດໝາຍແພ່ງເປັນກົດໝາຍພາກເອກະຊົນ. ພາກລັດ ພາກເອກະຊົນແນວໃດ? ພາກລັດໝາຍຄວາມວ່າແມ່ນກຳນົດສາຍພົວພັນລະຫວ່າງລັດກັບລັດ ຫຼືວ່າເອກະຊົນ. ແພ່ງ, ກົດໝາຍແພ່ງແມ່ນກົດໝາຍພາກເອກະຊົນ ໝາຍຄວາມວ່າແມ່ນການກຳນົດສາຍພົວພັນລະຫວ່າງບຸກຄົນກັບບຸກຄົນເນາະ. ເນື້ອໃນກ່ຽວກັບນີ້ ເນື້ອໃນໝາຍຄວາມວ່າ ເນື້ອໃນໝາຍຄວາມວ່າ ການກະທຳຜິດທາງອາຍາ ໃນເມື່ອທີ່ວ່າມີການກະທຳຜິດທາງອາຍາແລ້ວ ອົງການລັດນັ້ນມີອຳນາດທີ່ຈະໃຊ້ມາດຕະການຂອງຕົນ ເຂົ້າໄປກ່ຽວຂ້ອງກ່ຽວກັບບັນຫາ ຫຼືວ່າເຫດການທີ່ເກີດຂຶ້ນນັ້ນ ໂດຍທີ່ວ່າຜູ້ຖືກເສຍຫາຍບໍ່ຈຳເປັນທີ່ເຂົ້າມາກ່ຽວຂ້ອງ. ຕົວຢ່າງ ການຄາດຕະກຳ, ຕົວຢ່າງການຄາດຕະກຳ ກ ຂ້າ ຂ ຕາຍ ທ ອົງການອຳນາດລັດສາມາດຈັບກຸມ ຂ ກັບ ກ ນີ້ ໂດຍທີ່ວ່າບໍ່ມີຄຳຮ້ອງຟ້ອງຂອງ ຂ ກໍໄດ້ ຂອງພີ່ນ້ອງ ຍາດພີ່ນ້ອງ ພໍ່ແມ່ຂອງ ຂ ກໍໄດ້ ໂດຍທີ່ວ່າອົງການອຳນາດລັດເຂົ້າໄປກ່ຽວຂ້ອງ ໂດຍທີ່ວ່າຝ່າຍທີ່ເສຍຫາຍບໍ່ຈຳເປັນທີ່ຈະມາກ່ຽວຂ້ອງ ບໍ່ຈຳເປັນທີ່ຈະມາຮ້ອງຟ້ອງກໍໄດ້ຄືກັນ. ສາມາດຈັບກຸມທ້າວ ກ ໄກ່ ນີ້ໄປສືບສວນສອບສວນ ແລ້ວສັ່ງຟ້ອງຜູ້ຖືກຫານີ້ ຫຼືວ່າສັ່ງຟ້ອງ ກ ໄກ່ ນີ້ຂຶ້ນສານຕັດສິນເລີຍ. ອັນນີ້ແຫຼະຄືວ່າກົດໝາຍອາຍາ. ແຕ່ວ່າສ່ວນກົດໝາຍແພ່ງແມ່ນກັນ ກົດໝາຍພາກເອກະຊົນ ຫຼືວ່າການພົວພັນລະຫວ່າງບຸກຄົນກັບບຸກຄົນ. ໝາຍຄວາມວ່າ ໃນເມື່ອທີ່ວ່າມີຄະດີເກີດຂຶ້ນແລ້ວ ລັດຈະບໍ່ເຂົ້າໄປກ່ຽວຂ້ອງໄດ້ ຖ້າວ່າຜູ້ຖືກເສຍຫາຍບໍ່ມີຄຳຮ້ອງຟ້ອງ. ລັດຈະເຂົ້າໄປນຳໃຊ້ອຳນາດໄປຈັບກຸມຜູ້ທີ່ວ່າລະເມີດສັນຍາ, ສົມມຸດສັນຍາ ກ ໄກ່ ຢືມເງິນ ຂ ໄຂ່ 100 ລ້ານ ຮອດໄລຍະເວລາກຳນົດສົ່ງ ກ ໄກ່ ບໍ່ສົ່ງ ແລ້ວລັດນີ້ຈະໄປຈັບກຸມ ຂ ໄຂ່ ນີ້ບໍ່ໄດ້ເດັດຂາດ. ອັນນີ້ແຫຼະຄືຈຸດທີ່ແຕກຕ່າງຂອງກົດໝາຍແພ່ງກັບກົດໝາຍອາຍາ. ສະນັ້ນ ລັດຈະໄປທາງແພ່ງນະ ລັດຈະເຂົ້າໄປກ່ຽວຂ້ອງກໍຕໍ່ເມື່ອວ່າມີຄຳຮ້ອງຟ້ອງຂອງຜູ້ຖືກເສຍຫາຍຄື ຂ ໄຂ່ ນີ້ກ່ອນນະ. ອາຍາຈະຕ້ອງຖືກລົງໂທດ, ໝາຍຄວາມວ່າບຸກຄົນຜູ້ໃດທີ່ກະທຳຜິດທາງອາຍາແລ້ວ ບຸກຄົນຜູ້ນັ້ນຈະຕ້ອງຮັບຜິດຊອບ ແລະ ຈະຖືກລົງໂທດທາງອາຍາເທົ່ານັ້ນ. ແລະ ສ່ວນກົດໝາຍແພ່ງເດ້, ກົດໝາຍແພ່ງໝາຍຄວາມວ່າຜູ້ໃດທີ່ວ່າໄດ້ກະທຳຜິດທາງແພ່ງແລ້ວ ສະແດງວ່າບຸກຄົນຜູ້ນັ້ນຕ້ອງໄດ້ໃຊ້ແທນຄ່າເສຍຫາຍ, ທົດແທນຄ່າເສຍຫາຍຕາມຄວາມເປັນຈິງ, ຕາມຄວາມເໝາະສົມ. ອັນນີ້ຄືຄວາມແຕກຕ່າງລະຫວ່າງກົດໝາຍແພ່ງ ແລະ ກົດໝາຍອາຍາ. ອີກຢ່າງໜຶ່ງຄືຄະດີອາຍາ ແລະ ຄະດີແພ່ງ. ໃນກໍລະນີແນວໃດຈຶ່ງຖືວ່າເປັນຄະດີອາຍາ ແລະ ຄະດີແນວໃດຈຶ່ງຖືວ່າເປັນຄະດີແພ່ງນະ? ຄະດີອາຍາ ໝາຍຄວາມວ່າໃນເມື່ອມີເຫດການໃດໜຶ່ງເກີດຂຶ້ນແລ້ວ, ເມື່ອມີເຫດການໃດໜຶ່ງເກີດຂຶ້ນແລ້ວ ເຈົ້າໜ້າທີ່ ສືບສວນສອບສວນ ຫຼືວ່າເຈົ້າໜ້າທີ່ຂອງອົງການສືບສວນສອບສວນ ຫຼືເຈົ້າໜ້າທີ່ຂອງອົງການໄອຍະການໄດ້ເປີດຄຳສັ່ງ ໄດ້ເປີດຄຳສັ່ງສືບສວນສອບສວນເລື່ອງດັ່ງກ່າວນັ້ນ ແມ່ນຖືວ່າເປັນຄະດີອາຍາ. ອີກເທື່ອໜຶ່ງ ໝາຍຄວາມວ່າ ໃນເມື່ອທີ່ມີຄະດີ ຫຼືວ່າໃນເມື່ອທີ່ມີເກີດບັນຫາ ໃນເມື່ອທີ່ມີເລື່ອງໃດເລື່ອງໜຶ່ງເກີດຂຶ້ນແລ້ວ ເມື່ອທີ່ວ່າເຈົ້າໜ້າທີ່ຂອງອົງການສືບສວນສອບສວນ ຫຼືເຈົ້າໜ້າທີ່ຂອງອົງການໄອຍະການໄດ້ເປີດຄຳສັ່ງສືບສວນສອບສວນເລື່ອງນັ້ນ ຫຼືວ່າບັນຫານັ້ນ ຖືວ່າເລື່ອງ ຫຼືວ່າບັນຫາດັ່ງກ່າວນັ້ນເປັນຄະດີອາຍາ. ສ່ວນກົດໝາຍແພ່ງ ໝາຍຄວາມວ່າຈະຖືວ່າເປັນຄະດີແພ່ງໄດ້ກໍຕໍ່ເມື່ອວ່າມີຄຳຮ້ອງຟ້ອງຂອງຜູ້ຖືກເສຍຫາຍເທົ່ານັ້ນ. ຖ້າວ່າບໍ່ມີຄຳຮ້ອງຟ້ອງ ຈະຖືວ່າເປັນຄະດີແພ່ງບໍ່ໄດ້ເດັດຂາດ. ສະແດງວ່າຈະຖືວ່າເປັນຄະດີແພ່ງໄດ້ກໍຕໍ່ເມື່ອມີຄຳຮ້ອງຟ້ອງຂອງຜູ້ຖືກເສຍຫາຍເທົ່ານັ້ນເນາະ. ອັນນີ້ຄືຄວາມແຕກຕ່າງລະຫວ່າງອາຍາ ແລະ ແພ່ງ ແລະ ເອກະລັກສະເພາະຂອງກົດໝາຍອາຍາ. ອັນນີ້ຄືປະເດັນຫຼັກໆຂອງກົດໝາຍອາຍາເນາະ. ຮອນນີ້ຈະສະເໜີພຽງແຕ່ເທົ່ານີ້. ໃນຊົ່ວໂມງຕໍ່ໄປຈະມານຳສະເໜີກ່ຽວກັບວ່າ ພາລະບົດບາດຂອງກົດໝາຍອາຍາ ວ່າກົດໝາຍອາຍາມີພາລະບົດບາດແນວໃດນະ. ໂອເຄ ຫຼື ໂອເຄ ຈະສອນ ຂ້າພະເຈົ້າຈະສອນເລີຍ ຫຼືວ່າຈະນຳສະເໜີກ່ຽວກັບວ່າ ບົດບາດຂອງກົດໝາຍອາຍາ. ບົດບາດຂອງກົດໝາຍອາຍາ. ໂອເຄ ຮອດໂມງແລ້ວ ເອົາໄວ້ເທື່ອໃໝ່. ຂໍຂອບໃຈ.